ຊິພາກັນໄປໃສ່ກັບໜູເນາະ ກັບໜູນີ້ເລີຍ ຊິໄປໃສ່ຢູ່ສວນເນາະ ສວນເຮົາ ເພາະວ່າຂ້ອຍເຫັນຮອຍໜູນະ ຫຼາຍຮອຍໜູນະ ຂ້ອຍກໍເລີຍວ່າລອງໄປໃສ່ເນາະ ປະມານນີ້ເນາະ ໄປເບິ່ງນຳກັນເລີຍ. ອັນນີ້ແຫຼະຮອຍຫຼາຍເນາະ ອັນນີ້ ໄປກັນເລີຍ. ໂອ້ ຕົວທາກຫຼາຍເດ້ທຸກຄົນ ຕົວທາກນີ້ ມຸດມາດມັນເຂົ້າເນາະ ເຂົ້າແຂ້ງເຂົ້າຂາ ບໍ່ມັກປານໃດເນາະ. ແຖວເຮົາຊິໃສ່ກັບກໍປະມານນີ້ເນາະທຸກຄົນເນາະ ເລີຍ ມີແຕ່ໜູທອງຂາວກັບໜູພຸກເນາະ ເຮົາຊິມາໃສ່. ແມ່ນຊິມີແຕ່ເທົ່ານັ້ນແຫຼະ ແຖວທາງນີ້ມັນກໍຍ່າງເນາະ ແຖວທາງແຖວຫຍັງມັນກໍຍ່າງ ມັນກໍແລ່ນ ມັນກໍແລ່ນ. ໂອ້ຍ ຊິໃສ່ ຊິວາງແຜນຊິໃສ່ແບບໃດດີ ໃສ່ແບບນີ້ໄປເລີຍ ຮອດພຸ້ນເລີຍເນາະທຸກຄົນ. ຫຼັງແລກແຫກໝານທຸກຄົນ ມັນຊິໄດ້ບໍ່? ຫາເບິ່ງເນາະ ບໍ່ແມ່ນຮອຍຕິໂຕນີ້. ມີຮອຍຫວາ? ເຫັນແລ້ວທຸກຄົນ ນີ້ ໄມ້ນີ້ສວຍທຸກຄົນ ໄມ້ນີ້ສວຍ ຫຼັງທີສີ່ເນາະ. ມັນເຂົ້າໄປວັນນີ້ ໃສ່ມັນໃຫຍ່ໆເລີຍເນາະ ໃສ່ມັນໃຫຍ່ໆ ມັນຈັ່ງອີ່ມເນາະ ມັນ. ໂອ້ ກັບນີ້ເປັນຕາຢ້ານເລີຍ ຕາຢ້ານນີ້ນະ. ເຮັດຫຼັງໃໝ່ເດ້ ຫຼັງນີ້ຊະເດີ. ເວລາໜູມັນກິນກະໜີບຄໍມັນຕາຍຊີ້ເນາະ. ເລີຍ ຮອຍມັນ ຮອຍມັນ. ໂອ້ ສຽວ ສຽວ. ໄດ້ແລ້ວຫຼັງໜຶ່ງ. ຖ້າລຸ້ນມື້ອື່ນເນາະ ມື້ອື່ນຊິຊວນນ້ອງຊາຍມາແຕ່ເຊົ້າ ມາຢາມ. ໂອເຄ ໂອເຄ. ໂອ້ ຫຼັງນີ້ຍາກໜ້ອຍໜຶ່ງເນາະ. ຂ້ອຍເຫັນໄມ້ຄັກເນາະ ຂ້ອຍບໍ່ຈົ່ງດອກ. ນີ້ ໄມ້ນີ້ ໂອ້ ສຸດຍອດພຸ້ນ ເຫັນໄມ້ຄັກ. ນີ້ ໄມ້ຄັກພຸ້ນ. ນີ້ ເລີຍ ໄປເບິ່ງຫຼັງຕໍ່ໄປກັນເນາະ. ຫຼັງນີ້ຕ້ອງໝານທຸກຄົນ. ຫຼັງນີ້ຕ້ອງໝານ. ໂອ້ ມັນຄືນ້ອຍແທ້ວະ. ໃສ່ບ່ອນນີ້ຊະ ມັນນ້ອຍຫຼາຍ ຂອງມັນນ້ອຍຫຼາຍ. ໃສ່ບິນໆເນາະ ເພາະວ່າມັນກິນແລ້ວກໍມັນກະຕັບໂລດເນາະ. ມັດໃສ່ ຍັງຫຼັງສຸດທ້າຍທຸກຄົນ ຖ້າເບິ່ງເນາະ ຫຼັງສຸດທ້າຍເຮົາ. ໂອເຄ ມາເບິ່ງຫຼັງສຸດທ້າຍເນາະ ຫຼັງນີ້ໃຫຍ່ ໃສ່ໜູຄຸກ ຫຼັງໃຫຍ່. ໂອ້ ນີ້ຮອຍກໍຄັກເດ້ ປາດ ມີແຕ່ບ່ອນຄັກໆ ຮອຍ ໂຕຖາກ. ຫຼັງນີ້ເຮົາຊິໄປໃສ່ຢູ່ເບື້ອງ ຄັນໄປໄກເຮົາກໍໃສ່ແຖວນີ້. ນີ້ເລີຍ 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 ບ່ອນເດັດ ບ່ອນເດັດ. ຫຼັງສຸດທ້າຍ ຈົບເປັນທີ່ຮຽບຮ້ອຍເນາະ. ມື້ອື່ນຖ້າລຸ້ນນຳກັນເນາະທຸກຄົນເນາະ.